ສະບາຍດີທຸກຄົນ ຊິພາມາເບິ່ງແກງໜໍ່ໄມ້ແມ່ປຸ້ຍອີກແລ້ວເນາະທຸກຄົນເນາະ. ນີ້ແກງໜໍ່ໄມ້ສົດໆໃນກໍເດີທຸກຄົນເດີ ໃສ່ຍອດໝາກອຶ ໃສ່ຜັກຂາ ໃສ່ຜັກຂະແຍງລົງໄປເນາະທຸກຄົນ. ມື້ນີ້ພິເສດເດີ ໃສ່ໄຂ່ມົດແດງລົງໄປນຳເນາະ. ເຂົາເຈົ້າຂາຍໄຂ່ມົດແດງໃຫ້ທຸກຄົນ ກໍບໍ່ໄດ້ຫຼາຍດອກ ໜ້ອຍໜຶ່ງເນາະ 50 ພັນ. ສາໝູສາດີ ສາໝູວ່າຊື້ກ່ອງ 10 ພັນ ບັດຂ້ອຍວ່າໄປຫາເບິດຕະຫຼາດ ມີແຕ່ກ່ອງ 50 ພັນທຸກຄົນ. ເບິ່ງແດ່ ໄດ້ໜ້ອຍດຽວ ໄດ້ປະມານນີ້ເນາະ ກໍບໍ່ເປັນຫຍັງເນາະ ໃສ່ເບິ່ງເນາະ ໃສ່ໃຫ້ມັນແຊບໆ ເບິ່ງມັນເປັນຈັ່ງໃດກ່ອນເນາະ. ນີ້ທຸກຄົນເຫັນບໍ່ ເປັນຕາແຊບບໍ່ ແກງໜໍ່ໄມ້ແມ່ປຸ້ຍເນາະ. ນີ້ດຽວແມ່ປຸ້ຍຊິຕັກໃສ່ຖ້ວຍເດີທຸກຄົນ. ທຸກຄົນຄອມເມັນມາເບິ່ງດູ ຄັນແມ່ປຸ້ຍແກງຂາຍກໍຊິມີຄົນຊື້ບໍ່ເນາະ. ຊ່ວງນີ້ໜໍ່ໄມ້ແມ່ປຸ້ຍອອກຫຼາຍໆຫັ້ນນະ ຈົນຄິດໃນໃຈວ່າ ເຮີ້ຍ ວັນເສົາວັນທິດຊິບໍ່ແກງໜໍ່ໄມ້ຂາຍຊະບໍ່ເນາະ. ພໍໄດ້ຕື່ມກັນນະທຸກຄົນ ເກັບຫ້າເກັບ 10 ໄປ ສ່ຳຊາລ້ຽງລູກໃຫຍ່ ລູກຮຽນຈົບເນາະທຸກຄົນເນາະ. ນີ້ເຫັນບໍ່ ເປັນຕາແຊບແຮງເນາະ. ກິນປາແດກກໍປຸກໆເດີທຸກຄົນເດີ. ເບິ່ງແໝ ຕອນໜໍ່ໄມ້ ຕອນເຫັດ ຕອນຫຍັງກໍແບບ ໂອ້ຍເນາະ ກັບມາພາກສຽງນຳຫຼັງຄືນກໍຍັງແບບ ຍັງຄິດຢາກທຸກຄົນ ບໍ່ເຄີຍເບື່ອຈັກເທື່ອເນາະ. ກິນແກງໜໍ່ໄມ້ ກິນເທື່ອໃດກໍບໍ່ເຄີຍເບື່ອ ກິນລຽນມື້ກໍຍັງໄດ້ເລີຍນະ. ນີ້ທຸກຄົນເຫັນບໍ່ ແມ່ປຸ້ຍຊິຖ່າຍໃຫ້ເບິ່ງໃກ້ໆເນາະ. ແກງໜໍ່ໄມ້ໃສ່ໄຂ່ມົດແດງ ເປັນຕາແຊບແຮງ ກິນກັບທອດປາທູໜຶ້ງເດີທຸກຄົນ ກັບທອດຊີ້ນເນາະ.